ຕິດຕາມບັນຍາກາດການປັ່ນເຂົ້າໃນເວລາກາງຄືນ ພີ່ນ້ອງເອີຍ ກັບບ່າວວີທີ່ແດນລາວ. ທີມງານຂອງໄວລຸ້ນຊາວໜຸ່ມເພິ່ນບຸກກາງຄືນເລີຍດີກວ່າກາງເວັນ ມັນຈັ່ງບໍ່ຮ້ອນວ່າຊັ້ນເດ. ໂອ້ ປານແມ່ຄ້າຕະຫຼາດນັດແທ້ລະເຮີ. ເບິ່ງຜົນງານໂຕໃສ່ຫົວກ່ຽວຂອງລົດເດີນຕາມພີ່ນ້ອງ ຫຼັງຈາກທີ່ເພິ່ນປ່ອຍໄວ້ ຕາກແດດໄວ້ສອງແດດ ແຫ້ງດີປານຫຍັງເດ. ເພິ່ນກໍມາຕຸ້ມເປັນມັດເປັນມັດເປັນແຖວເລີຍ. ຫຼັງຈາກມັດແລ້ວກໍເປັນແຖວແບບນີ້ແຫຼະພີ່ນ້ອງ. ມາຕິດຕາມຮັບຊົມເບິ່ງ ດຽວອີກຈັກໜ່ອຍ ເພິ່ນກໍຊິໄດ້ຂົນໄປກອງ ແລ້ວເຮົາຈະເອົາບັນຍາກາດການປັ່ນໃຫ້ເບິ່ງອີກເທື່ອໜຶ່ງ ສຳລັບເຂົ້າໃສ່ກັບໄອ້ຫົວກ່ຽວຂອງລົດເດີນຕາມນີ້ເນາະ. ຕອນນີ້ເພິ່ນກຳລັງເກັບກູ້ ກຳລັງມັດວ່າຊັ້ນຕົກໄປເດ. ມັດໄດ້ເຄິ່ງຫຼາຍແລ້ວ ກຳລັງເລີ່ມມັດ. ສຸດທ້າຍກະ ໂອ້ຍ ມ່ວນຊື່ນແຫຼະພີ່ນ້ອງເອີຍ ຕົ້ມໄກ່ເຫຼົ້າຂາວຄືວ່າຫັ້ນແຫຼະ ເວລາປັ່ນ. ໂອ້ ແມ່ນບໍ່ເນາະ ບັດນີ້ເນາະ ພີ່ນ້ອງເອີຍ ປັ່ນກ່ອນກາງຄືນ ເພິ່ນວ່າເພິ່ນກູ້ເຂົ້າມາຄ່ຳ ຂົນເຂົ້າມາຄ່ຳ ເພິ່ນຊິປັ່ນໃນເວລານີ້ແຫຼະວ່າຊັ້ນເດ. ເອົາ ດຽວເຮົາມາຕິດຕາມນຳກັນພີ່ນ້ອງເອີຍ. ຊາວໜຸ່ມເຂົາຍາມມື້ເວັນເພິ່ນຄາວຽກຄາທຸລະຫຼາຍ ເພິ່ນເລີຍຊິເຮັດໃນເວລາກາງຄືນເລີຍພີ່ນ້ອງ. ນີ້ຄອກງົວເພິ່ນ ເພິ່ນຈະເອົາຂຶ້ນໄປປັ່ນຢູ່ທາງເທິງເນາະ ຊິເປັນອັນເດີ່ນຢູ່ເທິງ. ເອົາ ດຽວມາເບິ່ງກັນ ທີມງານຂອງໄວລຸ້ນພີ່ນ້ອງເອີຍ ເພິ່ນຈະເຮັດລັກສະນະໃດເບິ່ງແມ. ເພິ່ນໃສ່ເຂົ້າມາເຕັມໝອກເລີຍ. ບັດນີ້ຄວາມໝາຍເພິ່ນວ່າເພິ່ນຈະເອົາມາຕໍ່ໃສ່ກັບໄອ້ລົດປັ່ນເນາະ ລົດປັ່ນເຂົ້າຄັນນີ້ນະ ລົດປັ່ນເຂົ້າແບບເດີນຕາມ. ເພິ່ນວ່າເພິ່ນຈະເອົາມາມັດໃສ່ກັບທ້າຍຂອງໄອ້ໝອກຄັນນີ້ ໝອກແກ່ເຂົ້ານີ້ ເພື່ອຈະເອົາຂຶ້ນໄປປັ່ນຢູ່ທາງເທິງເນາະ ຢູ່ເດີ່ນ. ທີມງານໄວລຸ້ນພີ່ນ້ອງເອີຍ ສປປ ລາວ ນີ້ ເບິ່ງວິທີເຮັດຂອງເພິ່ນ. ເພິ່ນວ່າຍາມມື້ເວັນນັ້ນບໍ່ມີເວລາ ມື້ອື່ນຜູ້ໃດກໍໄປວຽກຫັ້ນນະ ກໍເລີຍເຮັດຍາມມື້ຄືນຊ່ວງຫົວແລງ. ເອົາບັນຍາກາດໃຫ້ທຸກທ່ານໄດ້ຕິດຕາມຮັບຊົມພີ່ນ້ອງເອີຍ. ໂອ້ ຫຼັງຈາກປັ່ນແລ້ວເພິ່ນວ່າຊິໄປຫາກ້ານໜູຕໍ່ວ່າຊັ້ນເດ. ນາເພິ່ນກໍຢູ່ກັບເຮືອນ ຢູ່ກັບຫົວນາເລີຍ. ສຳລັບເຮືອນເພິ່ນນີ້ກໍໄດ້ ເພິ່ນວ່າໄລຍະທາງກໍບໍ່ໄກນະ ເພິ່ນກໍເລີຍມັດເອົາລັກສະນະນີ້. ໄປ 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 ໄປເບິ່ງວິທີການໄປຂອງເພິ່ນກ່ອນ. ເອົາ ໄປແລ້ວພີ່ນ້ອງ ເບິ່ງແມ. ໂອ້ ໂຫດຂະໜາດ ທີມງານໄວລຸ້ນນີ້ນະ. ໂອ້ ດຽວເຮົາຈະນຳໄປເບິ່ງວ່າເພິ່ນຈະໄປປັ່ນຢູ່ເດີ່ນໃດ. ໄວລຸ້ນໃຈຮ້ອນພີ່ນ້ອງ ຢາກເຮັດໃຫ້ມັນແລ້ວພາຍໃນມື້ນີ້. ເອົາ ມາເບິ່ງ ກຳລັງເຂົ້າໄປໃນສວນ. ເບິ່ງຈັງຫວະນີ້ກ່ອນພີ່ນ້ອງ ເພາະວ່າມັນເປັນທາງຄ້ອຍເນາະ. ແລ່ນລົງຊື່ແບບຊີ້ນີ້ ໂອເຄຢູ່ດອກ. ເຊີບ ລຽບຮ້ອຍ. ໂອ້ ກົ້ນມັນຈົນເຖືອ. ທາງມັນຄ້ອຍເວີຍ. ເອົາ ດຽວເຮົາມາເບິ່ງຈັງຫວະຂອງລົດປັ່ນ ລົດປັ່ນເພິ່ນແກ່ພວງໝອກມາພ້ອມ. ໂອ້ ຫວາດສຽວ. ເອົາ ລຽບຮ້ອຍ ປອດໄພ. ສຳລັບລຸ້ນນີ້ຕິດເປັນກັບຄູໂບຕ້າເດີນຕາມ. ລຸ້ນນີ້ຂອງກະເສດພັດທະນາ ກະເສດພັດທະນາຂອນແກ່ນພີ່ນ້ອງ ຄັນເກົ່າຄັນເດີມ. ນີ້ສັງເກດທາງດ້ານຫຼັງ ຕີກາຂອງກະເສດພັດທະນາມາຈາກຂອນແກ່ນ ສຳລັບຕູ້ໜ່ວຍນີ້ເນາະ. ເປັນຕູ້ຂະໜາດ 4 ຟຸດ ລຸ້ນສິງເປື່ອຍ. ດຽວມາຕິດຕາມໃນເວລາກາງຄືນຂອງເພິ່ນອີກເທື່ອໜຶ່ງ. ເຮັດແລ້ວແລ້ວກະຕົ້ມໄກ່ ຈັກຊິຕົ້ມໄກ່ ຫຼື ຈັກຊິກ້ານໜູບໍ່ຈັກ ເຮັດກາງຄືນນີ້ນະ. ໄປ ຜູ້ຢູ່ເທິງນີ້ກໍບໍ່ລົງເລີຍ. ກ່ຽວກັບລຸ້ນຂອງກິນຄືເກົ່າພີ່ນ້ອງ ຊາງເຊີນ ລຸ້ນນີ້ 28 ແຮງ 28 ແຮງມ້າ ສຳລັບຕູ້ປັ່ນໃສ່ກັບເຄື່ອງຄູໂບຕ້າຈີນ. ຕິດຕາມຮັບຊົມບັນຍາກາດນຳກັນອີກເທື່ອໜຶ່ງ ຊ່ວງທ້າຍລະດູພີ່ນ້ອງເອີຍ. ຊ່ວງນີ້ຈະເປັນ ງານນີ້ອາດຈະເປັນງານສຸດທ້າຍຂອງລະດູປີ 2025 ສຳລັບການປັ່ນເຂົ້ານາປີ. ເພາະວ່າງານນີ້ເປັນຊ້ຳທ້າຍກໍຊ້ຳທ້າຍຂອງເຈົ້າຂອງເອງວ່າຊັ້ນເດ ເຈົ້າຂອງລົດປັ່ນເອງ ເພາະວ່າຜ່ານມານະໄປປັ່ນຂອງຜູ້ອື່ນ ເຮັດໃຫ້ເຂົາບໍລິການລູກຄ້າໃຫ້ປະທັບໃຈວ່າຊັ້ນເດ. ບັດນີ້ຂອງຕົວເອງລະລ້າຫຼັງໝູ່ກໍຢ່າມັນວ່າຊັ້ນ. ອັນນີ້ແມ່ນຂອງເຈົ້າຂອງລົດ ເຈົ້າຂອງເຂົ້າ ຂອງເຈົ້າຂອງລົດປັ່ນເອງ. 50 ເດີວ່າ ຖ້າຈະເປົ່າ. ໂອ້ ເອົາ 50 ເອົາເທົ່າໃດກໍໃສ່ເທົ່ານັ້ນ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ທີມງານເພິ່ນ. ສະຫວ່າງໄສວພຸ້ນ ຕອນຢູ່ເທິງໆ ຈັ່ງຊີ້ໂຍນງ່າຍຢູ່ດອກພີ່ນ້ອງ. ມັນສູງເດ້ເນາະ. ປະມານຄົນໜຶ່ງຫຼືສອງຄົນນີ້ກໍໄດ້ຕຽມການແລ້ວ ທາງເທິງຫັ້ນຕຽມການຊິໂຍນເຂົ້າໃສ່ຖາດ. ເອົາ ດອກໄຟໂຊລາເຊວເພິ່ນກໍຫ້ອຍແບບງ່າຍໆເລີຍແມ່ນບໍ່? ໂອ້ ປານແມ່ຄ້າຕະຫຼາດນັດແທ້ລະ. ເອົາ ກຳລັງສຽບເປົາ ຢູ່ໃນຂັ້ນຕອນສຽບເປົາ ພີ່ນ້ອງເອີຍ. ຕິດຕາມຮັບຊົມຄືເກົ່າຄືເດີມເນາະ ກະເສດພັດທະນາ ລຸ້ນນີ້ຊິງເປືອຍ ຂະໜາດ 4 ຟຸດ ພີ່ນ້ອງ. ຕູ້ລຸ້ນນີ້ຕິດກັບລົດເດີນຕາມ. ມາຕິດຕາມຮັບຊົມບັນຍາກາດການປັ່ນຂອງເພິ່ນອີກເທື່ອໜຶ່ງໃນເວລາກາງຄືນ. ເປັນງານແລກທີ່ວ່າຖ່າຍທຳໃນເວລາກາງຄືນ ພີ່ນ້ອງ. ຜ່ານມາຈະຖ່າຍທຳເວລາກາງເວັນ. ມາຕິດຕາມທີມງານຂອງໄວລຸ້ນຊາວໜຸ່ມເພິ່ນ ສຳລັບມື້ນີ້. ແລ້ວງານນີ້ແລ້ວເຮັດຈັ່ງໃດ? ເບຍຈັກລັງນີ້? ລາບເປັດ. ເຕັມທີ່ເລີຍວ່າຊັ້ນເດ້ ເຈົ້າພາບເພິ່ນວ່າເຕັມທີ່. ແລ້ວຈົບນີ້ກະປະມານຊົ່ວໂມງໜຶ່ງກະແລ້ວມັ້ງນີ້ນະ ປະມານນັ້ນແຫຼະເນາະ. ພໍດີເລີຍ 1 ທຸ່ມ ພໍດີ 2 ທຸ່ມ ພໍດີ 8 ໂມງກາງຄືນ. ຕົ້ມໄກ່ແລ້ວບາດນີ້ ສົດນ້ຳຮ້ອນໆກັບເຫຼົ້າຂາວເດ້ ຈັ່ງຄ່ອຍເຂົ້າແນວກັນນະ. ເຂົ້າທີ່ກຳລັງແກ່ມານີ້ກໍຄືເຂົ້າໂຕທີ່ວ່າຂ້າພະເຈົ້າເຄີຍຖ່າຍຄລິບຕອນທີ່ວ່າເພິ່ນເອົາລົດກ່ຽວນະພີ່ນ້ອງ ລົດກ່ຽວເດີນຕາມນະ ທີ່ວ່າເພິ່ນໃສ່ຫົວກ່ຽວເດີນຕາມ. ເຂົ້າເຈົ້າຂອງລົດເອງເນາະ ເຈົ້າຂອງລົດປັ່ນເອງ. ເພິ່ນມີທັງລົດກ່ຽວແບບຫົວກ່ຽວຕິດກັບລົດເດີນຕາມຫັ້ນເນາະ. ກໍອັນດຽວກັນນີ້ແຫຼະ ເພາະລະມື້ນີ້ເພິ່ນບໍ່ມີເວລາ ຫາກໍມີເວລາມາມື້ນີ້ ກໍເລີຍໄດ້ມາທຳການປັ່ນໃນເວລາກາງຄືນ ໃຫ້ເດັກນ້ອຍຊາວໜຸ່ມເຂົ້າມາຊ່ວຍ. ເດ້ ຕຶມໆແລ້ວ. ເອົາ ອັນນີ້ມືຕິດຈັກ ໄອ້ບ່າວສັນ ຄົນເກົ່າຄົນເດີມ ບໍລິການ ເພາະວ່າຄົນກັບລົດນີ້ກັບຈັກນີ້ມັນເໝາະສົມກັນແລ້ວ. 28 ແຮງພີ່ນ້ອງເອີຍ. ອຶບ ບາດດຽວ ລຽບຮ້ອຍ. ໂອ້ໂຫ ດັງສະໜັ່ນຫວັ່ນໄຫວ. ເອົາ ກຳລັງເລີ່ມສະຕາດ ຈັບເວລາເບິ່ງ ຈະໃຊ້ເວລາຈັກນາທີ. ສຳລັບທີມງານໄວລຸ້ນເພິ່ນນີ້ ເຂົ້າຂອງເພິ່ນນີ້ກໍ ປະໂທ້ ພີ່ນ້ອງເອີຍ ເພິ່ນກ່ຽວຕ່ຳໆ ກ່ຽວເພື່ອເອົາເຟືອງໄວ້ໃຫ້ງົວເນາະ. ເອົາ ໃຫ້ຜູ້ອ້າຍເປັນຜູ້ປ້ອນເຂົ້າ ໃຫ້ນ້ອງຊາຍ ໄອ້ປະສັນນີ້ເປັນຜູ້ຄຸມເຄື່ອງ ຄຸມຈັກ ຄຸມງານທາງທ້າຍແດ່. ໄປ ຜູ້ໂຍນກັນເທິງໆພຸ້ນ ທີມງານໄວລຸ້ນເພິ່ນນະ. ເອົາ ໂຍນລົງມາ ພະແນກໂຍນນີ້ໂຍນງ່າຍຢູ່ດອກ ເພາະວ່າມັນຢູ່ສູງເດ້. ໂອ້ ເລັ່ງເຕັມສະປີດແລ້ວພີ່ນ້ອງເອີຍ. ໄວລຸ້ນເຮັດຄັກແທ້ວ່າ ເລັ່ງຮ້ອຍແລ້ວວັນນີ້ແມ່. ເອົາ ເຮັດ ບາດນີ້ ເອົາ ປ້ອນໄປເລື້ອຍໆ. ເອົາ ຜູ້ໂຍນນະໂຍນບໍ່ທັນແລ້ວບາດນີ້. ດັງສະໜັ່ນເລີຍພີ່ນ້ອງເອີຍ. ເຄື່ອງຄູໂບຕ້ານີ້ດັງແຮງອີ່ຫຼີ. ເອົາ ໄດ້ເຂົ້າມາສອງໝອກ ໝອກໜຶ່ງນ້ອຍ ໝອກໜຶ່ງໃຫຍ່. ມາຕິດຕາມເບິ່ງນຳກັນ ຈະໄດ້ຈັກກະສອບມື້ນີ້ນະ. ໃຜແຕ່ວ່າມີແສງໄຟ ມີແສງສະຫວ່າງ ເຖິງຈະເຮັດຍາມເວລາກາງຄືນກໍບໍ່ມີບັນຫາພີ່ນ້ອງ. ເພິ່ນວ່າເຮັດຍາມມື້ຄືນນີ້ແຮງແຕ່ມ່ວນ ແຮງແຕ່ບໍ່ເມື່ອຍ ແຮງຄືຍາມມື້ເວັນວ່າຊັ້ນເດ້. ໄວລຸ້ນຊາວໜຸ່ມເພິ່ນລະມັກກາງຄືນແບບນີ້. ເອົາ ປ້ອນລົງມາ ຜູ້ໂຍນແລ້ວກໍໂຍນລົງມາ ຕໍ່ເນື່ອງກັນໄປເລື້ອຍໆ. ສຸດຍອດຫຼາຍ. ບັນຍາກາດກະຢູ່ສວນພຸ້ນແຫຼະພີ່ນ້ອງເອີຍ ທົ່ງໄຮ່ທົ່ງນາ ສປປ ລາວ ກັບບັນຍາກາດປັ່ນເຂົ້າ ຊ່ຳທ້າຍລະດູພີ່ນ້ອງເອີຍ ປີ 2025. ຊ່ຳທ້າຍລະດູນາປີ. ຈົບງານນີ້ກໍເປັນງານສຸດທ້າຍສຳລັບປີ 2025 ເດ້ເພິ່ນວ່າ ເພາະວ່າຂອງຜູ້ອື່ນຫັ້ນໝົດແລ້ວ ຍັງເຫຼືອແຕ່ຂອງຕົວເອງ. ເກັບເຄື່ອງໄປໃຫ້ງົວ. ໂອ້ ຖືວ່າເລັ່ງ ງານນີ້ຖືວ່າເລັ່ງສຸດຍອດເລີຍ. ພຸ້ນນະ ພຸ້ນ ເພິ່ນໂຍນຕໍ່ກັນໄປທາງພຸ້ນເລີຍ ສຳລັບໝອກໂຕນີ້ກໍໄດ້. ດຽວມາເບິ່ງຊ່ວງທ້າຍເຂົ້າອອກ ໄລ່ຈວດໆບໍ່ເຂົ້ານີ້. ເພິ່ນກໍໄລ່ບໍ່ແຮງປານໃດເນາະ ພໍດີແກ້ງພໍສະດວກນີ້ແຫຼະ ເດືອນກໍໄດ້. ຈັ່ງຊີ້ແຫຼະພີ່ນ້ອງເອີຍ ສປປ ລາວຍັງນິຍົມຊົມຊອບກ່ຽວກັບການເຮັດນາລັກສະນະນີ້ຢູ່ເນາະ. ເພິ່ນຈະເກັບໃຊ້ວິທີກ່ຽວລັກສະນະນີ້ຢູ່ເນາະ ບໍ່ໄດ້ໃຊ້ລົດກ່ຽວ ບໍ່ໄດ້ໃຊ້ລົດນວດແຕ່ຢ່າງໃດນະ. ເພາະວ່າເພິ່ນມີໃຊ້ກັບໄອ້ເຄື່ອງປັ່ນ ຕູ້ປັ່ນ ຕູ້ນວດເຂົ້າລັກສະນະນີ້ນີ້ ກໍຍັງນິຍົມກັນຫຼາຍຢູ່ພີ່ນ້ອງເອີຍ ຢູ່ທາງ ສປປ ລາວ. ລຸ້ນຕິດກັບລົດເດີນຕາມລັກສະນະນີ້ນີ້ ກໍຍັງມີຫຼາຍເດ້. ຫຼາຍຄົນກໍຍັງຮຽກຮ້ອງຕ້ອງການ ເພາະວ່າມັນກໍປະຢັດນ້ຳມັນແດ່ ແລ້ວກໍຄ່າປັ່ນກໍບໍ່ໄດ້ແພງ. ບາງພື້ນທີ່ ແຕ່ວ່າຢູ່ໃນເຂດນີ້ກໍ 15 ຖອກໜຶ່ງເດ້ພີ່ນ້ອງ ຖ້າຫາກວ່າປັ່ນຂອງຜູ້ອື່ນຫັ້ນເນາະ. ສຳລັບລົດເຈົ້ານີ້ນີ້ ກໍບໍ່ໄດ້ໄປໃສໄກດອກພີ່ນ້ອງ ປັ່ນໃນລະແວກອ້ອມແອ້ມພາຍໃນໝູ່ບ້ານຕົນເອງນີ້ກໍຍັງບໍ່ຫວາດບໍ່ຫວັ່ນລະເດ້ ໃນຊ່ວງເວລາທີ່ວ່າເພິ່ນກ່ຽວເຂົ້າພ້ອມກັນຫັ້ນເນາະ. ແຕ່ວ່າໃນເວລານີ້ກໍຖືວ່າໝົດໄປແລ້ວ ເຫຼືອແຕ່ຂອງເຈົ້າຂອງລັກສະນະນີ້ນີ້ແຫຼະ. ອາກາດດີພີ່ນ້ອງ ເຢັນສະບາຍ ຄັກຫຼາຍ ບັນຍາກາດດີໆແບບນີ້ນີ້. ໂອ້ ເລີ່ມລົງມາໃກ້ແລ້ວກະ ປ່ອນບໍ່ທັນເດ້ບາດນີ້ ເພາະວ່າມັນຜູ້ໂຍນເຂົ້າມາໃກ້ແລ້ວເດ້. ປ່ອນໃສ່ ປ່ອນໃສ່ ວາງໃສ່ ວາງໃສ່ເລີຍເດ້ບາດນີ້. ແຕ່ວ່າລັກສະນະຂອງອັນມັດເຂົ້າຫັ້ນນະ ມັນຢາກມີແຕ່ເຟືອງພີ່ນ້ອງ. ຫົວຢາກໃຫຍ່ກວ່າຫາງວ່າຊະໄປ ມັດເຂົ້າເພິ່ນແຕ່ລະມັດຫັ້ນນະ. ກໍຄືເວົ້າແຫຼະເນາະ ຄືວ່າລາວກ່ຽວເພື່ອເອົາເຟືອງໃຫ້ງົວນະ ເພິ່ນຈະກ່ຽວຕ່ຳໜ້ອຍໜຶ່ງ ທີ່ວ່າເພິ່ນໃຊ້ລົດຫົວກ່ຽວແບບລົດເດີນຕາມຫັ້ນນະ ມັນກໍເລີຍໄດ້ເຟືອງຫຼາຍກວ່າໄດ້ເຂົ້າ ຄິດວ່າອາດຈະໄດ້ເຟືອງຫຼາຍກວ່າໄດ້ເຂົ້າ. ໂອ້ ເບິ່ງໄປເບິ່ງມາກໍເພີນໄປນຳພີ່ນ້ອງເອີຍ. ຄືວ່າຄັກເດ້ ເພິ່ນປ່ອນເຂົ້າໃສ່ຈັກຫັ້ນເນາະ. ໂອ້ ແຕ່ແມ່ນໃຊ້ຄູໂບຕ້າຂອງໄທນີ້ ຄືຊິແຮງກວ່ານີ້ເດີ ຄິດວ່າເນາະ. ແຕ່ເປັນຂອງຈີນນີ້ ສັງເກດເບິ່ງ ມັນຄືຊິຮ້ອນແຮງຫຼາຍ ໝໍ້ນ້ຳນະ. ຖ້າວ່າເປັນເຄື່ອງຄູໂບຕ້າຂອງໄທນີ້ ຄິດວ່າໜ້າຈະແຮງກວ່ານີ້ຢູ່ ຄິດວ່າ. ເອົາ ສືບຕໍ່ ເບິດໄປເຄິ່ງແລ້ວຫວາ ລົງແລ້ວປະມານເຄິ່ງໜຶ່ງ. ໂອ້ ຄືມີລົມມາເນາະບາດນີ້ ລົມໜາວບໍ່ຈັກ. ລົມມາແຮງຫຼາຍ ແຕ່ບັດໜາວເດ້. ສຸດຍອດເລີຍ ໃສ່ໂຄມໜ່ວຍດຽວ ໃຕ້ດອກໄຟ ຕໍ່ໃສ່ກະດ້າມໄມ້. ສ່ວນຜູ້ຍົນນີ້ກໍເອົາໂຄມຕິດຫົວໃຜຫົວມັນເລີຍ ຮຽບຮ້ອຍ. ໂອ້ ບໍ່ມີເມື່ອຍພີ່ນ້ອງ ອາກາດເຢັນໆ ໜາວໆ ບໍ່ມີເມື່ອຍ. ກາງຄືນແດ່ ສົບກັບໄອ້ຊ່ວງລະດູໜາວແດ່ ຍາມນີ້ນະ. ມາແລ້ວສີ່ກະສອບ. ລົມໆ ກໍຄືວ່າຊິໜາວໆ ມາແດ່ລະເດ້. ໂອ້ ຄືຊິບໍ່ໄດ້ໄປກ້ານໜູດອກມື້ນີ້ ເບິ່ງຊົງຄືຊິອັນໜາວນີ້ແຫຼະ. ເອີຍ ມັດເຂົ້າມັດແຕ່ ໄດ້ອຸ້ມອອກມາ ທັງໃຫຍ່ທັງຍາວ. ແຕ່ວ່າບໍ່ໄດ້ໜັກເດ້ ບໍ່ເບົາ ມັດເຂົ້າເພິ່ນກໍໄດ້. ດຽວຕັ້ງໃຈກ່ຽວເອົາເຟືອງຄັກໆ ແລ້ວແທ້ໆ ແລ້ວນີ້ນະ. ເບິ່ງໄໝ ມັດເຂົ້າເພິ່ນນະ ປານອຸ້ມນ້ອງເວີຍ. ເອົາ ບຸກໆ ພີ່ນ້ອງ ສູ້ໆ ເປັນກຳລັງໃຈໃຫ້ຊາວໄຮ່ຊາວນາ ລະດູເກັບກ່ຽວ ຈັ່ງຊີ້ນີ້ລະບໍ. ໃຄແຕ່ວ່າບໍ່ມີບັນຫາເລື່ອງຟ້າຝົນດອກພີ່ນ້ອງເອີຍ ຊ່ວງນີ້ຝົນໝົດລະ 100% ບໍ່ມີຝົນເລີຍ. ຊ່ວງສົ່ງທ້າຍເດືອນພຶດສະຈິການີ້ນະ ຊ່ວງທ້າຍເດືອນພະຈິກພີ່ນ້ອງ ເດືອນນີ້ນະ. ພະແນກຄຸມທ້າຍເອົາເຂົ້າອອກນີ້ຖືວ່າເບົາໆ ບໍ່ໄດ້ເລັ່ງລີບ ເພາະວ່າເຂົ້າໄຫຼຊ້າໆ ໜຶ່ງເນາະ. ເພື່ອຊິເຕັມເປົາໜຶ່ງນີ້ກໍດົນເຕີບ ວ່າຊັ້ນເຖາະໄປ. ມາແລ້ວເທົ່າໃດ ສາມ ສີ່ ຫ້າ ມາແລ້ວຫ້າ. ໂອ້ ໄຫງ່ງ່ອງເລີຍພີ່ນ້ອງເອີຍ. ກໍສັງເກດເບິ່ງ ເພາະວ່າເຂົ້າຂອງເພິ່ນຫັ້ນຕາກແດດໄວ້ດົນໂພດ. ບໍ່ມີເວລາໂກ້ເດ້. ເຂົ້າແຕ່ເຟືອງຈົນກອບ ຄິດເບິ່ງພຸ້ນນະ ຍັດເຂົ້າບາດໃດວ່າຊັ້ນ ປານເປີດຄອນເສີດພີ່ນ້ອງເອີຍ. ມ່ວນກຸບເລີຍ. ຄວັນອັນຂີ້ໄງ່ຂອງອັນເຟືອງນັ້ນ ພີ່ນ້ອງເອີຍ ອອກມາຫັ້ນນະ. ເຟືອງກໍບໍ່ໄດ້ຊົ່ມບໍ່ໄດ້ປຽກເດ້ ເຟືອງແຫ້ງແທ້ແຫ້ງວ່າລະ ເຟືອງເພິ່ນກໍໄດ້ ຈົນວ່າອັນນ່າ ປ່ອນໄວ້ບໍ່ໄດ້ດອກໄປ ພວກມັນໄງ່ ຂີ້ໄງ່ຂອງເຟືອງອະ. ເອົາ ຄ່ອຍເປັນຄ່ອຍໄປ ຂອງເຮົາເອງດອກ ຢູ່ໃກ້ບ້ານເຮົາເອງ. ຍັງມີເວລາອີກຫຼາຍ ບໍ່ມີຜູ້ໃດຄອງຖ້າດອກ ງານນີ້ງານສຸດທ້າຍຂອງເຈົ້າຂອງເອງເນາະ. ປັ່ນແລ້ວກໍຕົ້ມໄກ່ສົດນ້ຳຮ້ອນໆໂລດ ກັບເຫຼົ້າຂາວ ເບຍສອງລັງວ່າຊັ້ນເດ້. ຫຼັງຈາກເສັດງານນີ້ ເພື່ອອັນນ່າ ຊົດເຊີຍໃຫ້ນ້ອງນຸ່ງມາຊ່ວຍເນາະ. ມີການຊຸມແຊວກັນໜ້ອຍໜຶ່ງແຫຼະ ຫຼັງຈາກເສັດງານ. ໂອ້ ຄວາມມັນໄງ່ພີ່ນ້ອງເອີຍ ຂີ້ໄງ່ອອກບັກຫຼາຍພຸ້ນນະ ປານອັນນັ້ນ ປານຈູດໄຮ່ລະ ປານອັນເຕົາຖ່ານພີ່ນ້ອງເອີຍ. ປານເຕົາເຜົາຖ່ານນີ້ລະເວີຍ ຄວັນຢູ່ຕະຫຼອດເລີຍ. ຈຸດນີ້ກໍຢູ່ໃນພື້ນທີ່ຂອງບ້ານທ່າສະຫວ່າງທ່າງ່ອນພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ພິກັດຂອງນາທີ່ເຮົາຢູ່ໃນເວລານີ້ນີ້ເນາະ ຢູ່ເຂດທ່າສະຫວ່າງທ່າງ່ອນ. ໂອ້ ດັນຈົນບໍ່ຢາກເຂົ້າໄປ. ອັນນ່າ ປ່ອງມັນນ້ອຍໆເນາະ ບາງເທື່ອນີ້ບໍ່ຢາກລົມຮອດອັນມັດເຂົ້າລະໄປ ມັດເຂົ້າມັນໃຫຍ່ຫຼາຍ ປ່ອງມັນກໍບໍ່ໄດ້ໃຫຍ່ພໍປານໃດເດ້ເນາະ ປ່ອງທີ່ວ່າເພິ່ນປ້ອນເຂົ້າໄປຫັ້ນນະ ຈົນໄດ້ດັນໄປເທື່ອລະມັດພຸ້ນລະຫວາ. ເອີຍຢາ ໂອ້ຍ ເກືອບບໍ່ເຂົ້າ ເຂົ້າໄປບາດໃດກໍທັງຄວັນປັດອອກມາທັນທີເລີຍ ປັນບັ້ງໄຟຂຶ້ນໝົດມືພີ່ນ້ອງເອີຍ. ເອົາ ແຕ່ວ່າເຟືອງນີ້ທັງຈວດໆ ປານຫົວສະປຣິງເກີວະ ກໍຍ້ອນວ່າເຟືອງມັນຫຼາຍຫັ້ນລະຫວາ. ມັດໃຫຍ່ ມັດຍາວ. ເອົາ ດຽວເຮົາມາລຸ້ນກັນຊ່ວງທ້າຍໆອີກເທື່ອໜຶ່ງພີ່ນ້ອງ ຮູ້ສຶກວ່າເຂົ້າຈະລົງໄປຫຼາຍເຕີບແລ້ວ. ເຫຼືອຢູ່ໃກ້ຊິໝົດ ມອກໃກ້ຊິໝົດອີແຕັກແລ້ວເດ້. ດຽວເຮົາຕິດຕາມເບິ່ງຊ່ວງທ້າຍອີກວ່າຈະໄດ້ຈັກກະສອບສຳລັບງານນີ້ເນາະ. ໂອ້ ມັດໃຫຍ່ແຮງຫຼາຍຈົນໄດ້ອັນ ມັນຍາວຫຼາຍຈົນອັນຜູ້ປ້ອນນີ້ຈົນໄດ້ຫງາຍຫຼັງຊະກ່ອນ ມັນບໍ່ບິດເດ້ພີ່ນ້ອງເອີຍ. ຄວາມມັນຍາວຂອງມັດເຂົ້າອະ ຜູ້ປ້ອນຈົນໄດ້ອັນຫງາຍຫຼັງ ດ້ວນຫຼັງກ່ອນລະໄປ ວ່າຊັ້ນ ມັນບໍ່ບິດເດ້ເນາະ. ເອົາ ຈັ່ງໃດ ຕ້ອງໄດ້ລໍຈັງຫວະໄປນຳ ເພາະວ່າຮູ້ສຶກວ່າຕູ້ປັ່ນເຮົານີ້ມັນຈະໄປໄວບໍ່ໄດ້. ເອົາ ໃກ້ຈະສຳເລັດອີກໜ້ອຍດຽວ ຄ່ອຍໆໄປກໍໄດ້. ຍັງມີເວລາອີກຫຼາຍຢູ່ດອກ ເອົາມັນຮອດທ່ຽງຄືນເລີຍກໍໄດ້ຕົວະ. ກ່ຽວກັບກະເສດພັດທະນາຂອນແກ່ນພີ່ນ້ອງ ລຸ້ນນີ້ກໍລຸ້ນສິງເປື່ອຍ ຂະໜາດ 4 ຟຸດເນາະ ເປັນຕູ້ທີ່ວ່າຕິດກັບລົດເດີນຕາມ. ຍາວໄປ ຍາວໄປ ປ້ອນໄດ້ຢ່າງຕໍ່ເນື່ອງ ເຖິງຈະບໍ່ໄວ ແຕ່ວ່າກໍໄດ້ຕໍ່ເນື່ອງໄປຢູ່. ໂອ້ ສຸດຍອດຫຼາຍ. ລະບົບສາຍພານເພິ່ນກໍບໍ່ໄດ້ມີແນວກັນເດ້ພີ່ນ້ອງ ຕ້ອງໄດ້ລະວັງໄປນຳ ກາງຄ່ຳກາງຄືນກໍໄດ້. ເອົາ ມາເຖິງເວລານາທີສຸດທ້າຍ ຍັງເຫຼືອແຕ່ອະນາໄມພາຍໃນມອກນີ້ກໍຖືວ່າສຳເລັດເສັດສິ້ນ. ຍັງເຫຼືອແຕ່ອະນາໄມເອົາເຄື່ອງຂຶ້ນໄປ. ໝົດແລ້ວພາຍໃນມອກນີ້ ລະວັງ ລະວັງ. ຮຽບຮ້ອຍ. ໂຊເຟີເພິ່ນກະຄວບຄຸມເຄື່ອງໄວ້ ຜ່ອນລົງໜ້ອຍໜຶ່ງ. ເອົ້າ ມອດເລີຍຫວາ? ບໍ່ ຢ່າມາງ່າຍເລີຍ ກູໄປກັບອ້າຍສອງຄົນກໍໄດ້. ພຸ້ນ ເບິ່ງມອກເພິ່ນນະພີ່ນ້ອງ ບັກຍາວໆ ເພິ່ນວ່າຍັງເຫຼືອຢູ່ໜ້ອຍໜຶ່ງວ່າຊັ້ນເດ້. ເຫຼືອຢູ່ມອກໜ້ອຍໜຶ່ງວ່າຊັ້ນ ບໍ່ທັນໄດ້ໝົດ ເພາະວ່າແກ່ມາບໍ່ໝົດ ກໍເລີຍເພິ່ນຈະໄປເອົາມາອີກ. ຈະໄປເອົາມາອີກປະມານໜ້ອຍໜຶ່ງ ປະມານສ່ຳມອກໂຕນີ້ແຫຼະວ່າຊັ້ນເດ້. ແຕ່ວ່າເພິ່ນເອົາມອກໃຫຍ່ໄປແກ່ເອົາ. ມາໃນເວລານີ້ກະ 10 ກະສອບ ກະສອບ 11 ຕິດຢູ່ໃນລົດ. ດຽວລໍພັກຍົກອີກແປັບໜຶ່ງ ຈະເອົາມາຕໍ່ອີກ. ກະເພິ່ນວ່າຄັນມາປັ່ນອີກກະໄດ້ຢູ່ປະມານສອງກະສອບນີ້ແຫຼະວ່າຊັ້ນເດ້. ສະຫຼຸບແລ້ວນາຂອງເພິ່ນນີ້ກະໄດ້ຢູ່ປະມານ 10 ປາຍເນາະ ປະມານ 12 ຫຼື 13 ປະມານນີ້. ເອົ້າ ມາເຖິງເວລານາທີນີ້ເຮົາກະຈະບໍ່ໄດ້ລໍຖ້າເພິ່ນແລ້ວເນາະ ກະຈະເປັນລັກສະນະດຽວກັນ ເພື່ອບໍ່ໃຫ້ຄລິບມັນແກ່ຍາວ. ສະຫຼຸບສຸດທ້າຍກະໄດ້ຢູ່ປະມານ 13 ຄິດວ່າໜ້າຈະປະມານ 13 ວ່າຊັ້ນເດ້ ເພາະວ່າຍັງອີກບໍ່ຫຼາຍ ຍັງອີກປະມານໝອກໜຶ່ງ. ກະຈົບພຽງສ່ຳນີ້ພີ່ນ້ອງ ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳກັນ. ສຳລັບຄລິບນີ້ກໍຂໍຂອບໃຈອີກເທື່ອໜຶ່ງ ສຳລັບການຕິດຕາມ ແລະ ຮັບຊົມໂດຍດີຕະຫຼອດມາ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂອບໃຈ ສະບາຍດີ.